ຂ້ອຍເປັນລີດເດີຄົນໜຶ່ງທີ່ສອນຕາມຄວາມເປັນຈິງເນາະ, ກໍຄືເວົ້າຕາມຄວາມເປັນຈິງເລີຍ, ໄດ້ກໍຄືໄດ້ ເສຍກໍຄືເສຍ. ທຸກມື້ນີ້ຂ້ອຍກໍຄືກັນ, ຄວາມສ່ຽງໂຄດຫຼາຍເລີຍ, ບາງທີຂ້ອຍຈົນຊິທັບຄອມຖິ້ມ, ຂ້ອຍບໍ່ມີຄວາມສຸກໃນການເທຣດເລີຍ. ຂ້ອຍເວົ້າຄວາມຈິງ, ຂ້ອຍເວົ້າຄວາມຈິງ, ຂ້ອຍບໍ່ມີຄວາມສຸກໃນການເທຣດ. ແຕ່ວ່າເປັນຫຍັງເຮົາຈຶ່ງເທຣດ? ຕອນໄດ້ເຮົາມີຄວາມສຸກເນາະ, ຕອນເສຍແລ້ວມັນໂຄດແບບແມ່ງເລີຍນະ. ຕອນໄດ້ນີ້ປະໂທ້ ແບບກິນຫຍັງກໍໄດ້ ເຮັດຫຍັງກໍໄດ້ ແບບມັນອິດສະຫຼະເຕັມທີ່ຫັ້ນນະ, ເຮົາສາມາດໃຊ້ຈ່າຍແບບຟຸມເຟືອຍໄດ້ຫັ້ນນະ. ແຕ່ວ່າເວລາເສຍມາມື້ໃດລະແມ່ນນອນບໍ່ຫຼັບເລີຍເນາະ. ຕອນໄດ້ກໍທຳມະດາ, ແຕ່ວ່າຕອນເສຍມາລະແມ່ນ ໂອ້ໂຫ ມັນເສຍຄວາມຮູ້ສຶກເນາະ. ຄືມື້ນີ້ ແມ່ນໆ ອາຈານ ຄືມື້ເຊົ້ານີ້ເຈົ້າເທຣດໄດ້ 100 ຫຼຽນເນາະ, ເຈົ້າເທຣດໄດ້ 100 ຫຼຽນກໍຢ່າໄດ໋, ແຕ່ວ່າເຈົ້າກໍມີຄວາມໂລບເນາະ, ບໍ່ຍອມຢຸດຊັ້ນນະ. ຕອນແລງເຈົ້າມາເທຣດອີກ ບໍ່ຍອມຢຸດວ່າຊັ້ນຊະ. ໃນມື້ນັ້ນຫັ້ນນະ ເຈົ້າມາເທຣດເສຍໃນຈຳນວນ 100 ຫຼຽນນີ້ ເຖິງວ່າຊິເປັນກຳໄລກໍຢ່າ ໂຄດເຈັບໃຈເລີຍແມ່ນບໍ່ລະ? ປ້າ ຄັນກູເຊົານີ້ ກູໄດ້ກຳໄລລະ. ແມ່ງເອີຍ ກູຄືເປັນຄົນນິໄສແນວນີ້ຊີ້ນະ. ດັ່ງນັ້ນ ເຮົາບໍ່ໄດ້ເສຍໃນມື້ນັ້ນນະ, ແຕ່ວ່າເຮົາກໍຍັງໂທດຕົນເອງ. ນີ້ແຫຼະຄືຄວາມໂລບຂອງເຮົາ, ມັນເຮັດໃຫ້ເຮົາແບບ no happy ບໍ່ມີຄວາມສຸກເນາະ, unhappy ເລີຍ. ມັນເຮັດໃຫ້ເຮົາແບບຄິດຫຼາຍ, ເຮັດໃຫ້ເຮົາແບບບໍ່ມີຄວາມສຸກກັບມັນເນາະ. ດັ່ງນັ້ນ ວົງການໂຕນີ້ ຂ້ອຍບອກເລີຍວ່າ ເຮົາຕ້ອງຝຶກສະມາທິເນາະ, ເຮົາຕ້ອງຝຶກສະມາທິ, ເຮົາຕ້ອງມີຄວາມທະເຍີທະຍານທີ່ສຸດເລີຍເນາະ. ເຮົາຕ້ອງຮັບມັນໃຫ້ໄດ້, ຍອມຮັບຄວາມເປັນຈິງຫັ້ນນະ. ບາງທີກໍສຶກສາທຳມະນຳແດ່ກໍດີເນາະ, ເພື່ອບໍ່ໃຫ້ແບບເຮົາອາລົມຮ້ອນເກີນໄປນະ. ຂ້ອຍເຄີຍເປັນທຸກຈຸດມາແລ້ວເນາະ, ຂ້ອຍເຄີຍເປັນທຸກຈຸດມາແລ້ວ, ບາງທີຈົນຂ້ອຍເຊົາໄປເປັນເດືອນເນາະ. ຄັ້ງໜຶ່ງຂ້ອຍເຄີຍເຊົາໄປເປັນເດືອນ, ເທຣດເສຍກໍບໍ່ຫຼາຍດອກ, ປະມານ ຕອນນັ້ນກໍໄລ່ເປັນເງິນກໍປະມານ ໂອ້ ຄັນດຽວນີ້ກໍເກືອບ 100 ໄດ໋, ກໍປະມານ 70 80 82 ລ້ານນີ້ແຫຼະເນາະ. ຂ້ອຍເຄີຍເສຍເທື່ອໜຶ່ງ 80 ປາຍລ້ານ 10 ນາທີເນາະ, ບໍ່ຫຼາຍ 10 ນາທີເນາະ. ເສຍໄປແບບອັນນັ້ນເລີຍຫັ້ນນະ, ຂ້ອຍເຊົາຮອດເດືອນເລີຍເນາະ. ບາງທີກໍຢາກລາອອກຈາກວົງການເລີຍນະ, ບາງສະສົມມານະ, ເງິນສະສົມມາເປັນເດືອນເນາະ, ຫາກວ່າຊິໄດ້ນະ, ຫຼືວ່າ 2 ເດືອນ 3 ເດືອນກໍແລ້ວແຕ່, ບາງຄົນໄດ້ຫຼາຍໄດ້ໜ້ອຍເນາະ. ມາເສຍໃນ 10 ນາທີ ມັນໂຄດເຈັບໃຈເລີຍ, ມັນໂຄດທໍລະມານເລີຍຊີ້ນະ, ຈົນເດືອນໜຶ່ງຈົນ move on ບໍ່ໄດ້ຊີ້ນະເນາະ. ຕອນເຮົາໄດ້ເຮົາກໍມີຄວາມສຸກຫັ້ນແຫຼະ, ແຕ່ວ່າຕອນເສຍ ມັນເສຍຮອດສຸຂະພາບ, ເສຍເລື່ອງຈິດໃຈ, ເສຍຫຍັງຕ່າງໆ, ໝົດກຳລັງໃຈ, ທຸກສິ່ງທຸກຢ່າງມັນເຟວໄປໝົດເລີຍຊີ້ນະ. ກວ່າເຈົ້າຊິຫາເງິນໄດ້ມາເສຍຈັ່ງຊີ້ເນາະ, ມັນເສຍຄວາມຮູ້ສຶກຫຼາຍອີ່ຫຼີ. ເຖິງວ່າຊິເປັນກຳໄລທີ່ເຮົາໄດ້ມາກໍຢ່າເນາະ, ມັນບໍ່ເຮັດໃຫ້ເຮົາມີຄວາມສຸກ. ເວລາເຮົາເທຣດກໍຄືກັນ, ເຮົາຕ້ອງບໍລິຫານໃຫ້ມັນໄດ້, ເຮົາຕ້ອງຍອມຮັບຄວາມສ່ຽງຂອງມັນ ແລ້ວກໍເທຣດເນາະ, ໄດ້ເສຍຢ່າແມ່ງ ເລື່ອງຂອງມັນໄປມາ. ກູເອົາເງິນມາສ່ຳນີ້, ກູເອົາເງິນມາສ່ຳນີ້, ກູເທຣດໄດ້ສ່ຳນີ້ ເສຍສ່ຳນີ້ແລ້ວ, ບໍ່ຕ້ອງໃຫ້ມັນກະທົບເຖິງຈິດໃຈຂອງເຮົາວ່າຊັ້ນຊະເນາະ. ໄດ້ເສຍເປັນເລື່ອງໜຶ່ງນະ, ໄດ້ເສຍເລື່ອງໜຶ່ງບໍ່ກ່ຽວ, ເຮົາໄດ້ກໍດີ, ຄັນເຮົາເສຍກໍຍອມຮັບມັນໃຫ້ໄດ້, ບໍ່ຕ້ອງເສຍໃຈຂະໜາດນັ້ນເນາະ.